ສະບາຍດີໝູ່ເພື່ອນທຸກຄົນ ທ່ານຜູ້ຊົມທຸກທ່ານ. ມື້ນີ້ຄຳເກັ່ງຊິພາທຸກຄົນມາທ່ຽວວັດພູທາດ ເມືອງໄຊ ແຂວງອຸດົມໄຊ. ຖ້າພວກເຮົາພ້ອມແລ້ວ ໄປຮັບຊົມຮັບຟັງພ້ອມກັນເລີຍ. Let's go! ແລະຕອນນີ້ຄຳເກັ່ງກໍຮອດແລ້ວພີ່ນ້ອງ ວັດພູທາດ ເມືອງໄຊ ແຂວງອຸດົມໄຊເນາະ. ສະຖານທີ່ວັດດັ່ງກ່າວນີ້ຕັ້ງຢູ່ບ້ານນາຫວ້ານ້ອຍ ຢູ່ໃນເຂດເທດສະບານຂອງເມືອງໄຊ ແຂວງອຸດົມໄຊເລີຍ. ອັນນີ້ແມ່ນບັນຍາກາດບໍລິເວນອ້ອມຂ້າງວັດເນາະ ກໍຈະມີສະຖານທີ່ພັກເຊົາ ພັກຜ່ອນຢ່ອນໃຈ ມີຕົ້ນໄມ້ຢູ່ເທິງສູງ ເພາະວ່າຢູ່ເທິງຈອມພູພີ້ແຫຼະພີ່ນ້ອງ. ບັນຍາກາດນີ້ກະລົມເຢັນສະບາຍເນາະ ເປັນໂມງນີ້ແດ່. ອັນນີ້ແມ່ນບໍລິເວນທາງຂຶ້ນ ຄຳເກັ່ງກໍຂຶ້ນຂັ້ນໄດມາທາງນີ້ເນາະ ບໍລິເວນທາງຂຶ້ນ. ບັນຍາກາດນີ້ ຕົ້ນໄມ້ຂຽວສົດງົດງາມ ມີລົມວອຍໆ ວອຍໆ ມາຕະຫຼອດ. ເຖິງວ່າຕອນນີ້ແມ່ນເວລາທ້າຍໆແລງ 4 ໂມງ 5 ໂມງເນາະ ຕາເວັນໃກ້ຊິຕົກດິນ. ດຽວພວກເຮົາໄປເບິ່ງເລີຍ. ເຊິ່ງວ່າພະທາດດັ່ງກ່າວນີ້ ພະທາດດັ່ງກ່າວນີ້ມີຄວາມສູງກັບຄວາມສູງຄວາມກວ້າງເທົ່າກັນ ແຕ່ລະດ້ານນະເທົ່າກັນ ກໍຄື 18 ແມັດ ເພິ່ນສ້າງໃຫ້ເທົ່າກັນເບິດ. ຢູ່ຖານຂອງພະທາດນີ້ກໍຈະມີເປັນຮູບປັ້ນກີບດອກບົວເນາະ ກີບດອກບົວ. ອັນນີ້ແມ່ນບໍລິເວນຮາວຂັ້ນໄດເນາະ. ອັນນີ້ກໍຄືຢູ່ໃນສະຖານທີ່ໃກ້ ເພິ່ນຂຽນວ່າຫຍັງ? ອໍ ກະລຸນາປົດເກີບເນາະ ເພາະວ່າມັນຊິເປື້ອນ. ດຽວພວກເຮົາເບິ່ງບັນຍາກາດໂດຍລວມ. ໂອ້ ງາມຫຼາຍພີ່ນ້ອງ ໃຫຍ່ ສູງ 18 ແມັດເນາະ. ປະຫວັດຄວາມເປັນມາຂອງວັດພູທາດນີ້ກໍຄືວ່າ ຖືກສ້າງຕັ້ງຂຶ້ນພີ່ນ້ອງ ຖືກສ້າງຕັ້ງຂຶ້ນກໍຕັ້ງແຕ່ສະໄໝພະເຈົ້າໄຊເສດຖາທິລາດພຸ້ນແຫຼະເນາະ 400-500 ປີກ່ອນນັ້ນ. ເຊິ່ງວ່າສ້າງຂຶ້ນໃນສະໄໝນັ້ນກໍພຽງແຕ່ສູງ 4 ເຖິງ 5 ແມັດ ກໍ່ດ້ວຍດິນຈີ່ທຳມະດານີ້ນະ ກໍ່ເປັນພະທາດດິນຈີ່ທຳມະດາ. ແລະຕໍ່ມາກໍຄືວ່າ ມີສະໄໝໜຶ່ງທີ່ວ່າຝຣັ່ງເຂົ້າມາປົກຄອງລາວນັ້ນແຫຼະເນາະ ກໍໄດ້ທຳລາຍມ້າງເພສະຖານທີ່ວັດດັ່ງກ່າວນີ້ ຈົນມາຮອດປີ 1990 ຈົນມາຮອດປີ 1990 ແຂວງອຸດົມໄຊ ກໍໄດ້ປະຕິສັງຂອນເນາະ ບູລະນະສ້ອມແປງແຫຼະ ພະທາດຄືນໃໝ່ ໃຫ້ອັນ ກວມເອົາພະທາດຕົວເກົ່າ ພະທາດຕົວເກົ່າທີ່ວ່າອັນນະ ອົງນ້ອຍເນາະ ພະທາດນ້ອຍທີ່ວ່າ 4-5 ແມັດ ເພາະວ່າຖືກທຳລາຍໄປ ກໍຄືວ່າສ້າງຂຶ້ນໃໝ່ເປັນລັກສະນະແບບນີ້ເລີຍເນາະ. ປີ 1990 ຈົນມາຮອດປີ 1996 ແລະ 917 ກໍຖືກໄດ້ເປີດ ເພິ່ນກໍໄດ້ເປີດໃຫ້ເປັນສະຖານທີ່ທ່ອງທ່ຽວເປັນທາງການເນາະ. ອັນນີ້ກໍຄືວ່າວັດພູທາດ ເມືອງໄຊ ແຂວງອຸດົມໄຊ. ອັນນີ້ແມ່ນບັນຍາກາດໂດຍລວມເດີພີ່ນ້ອງ. ກໍຈະມີນັກທ່ອງທ່ຽວເພິ່ນມາທ່ຽວມາຊົມ ມາທ່ຽວມາຊົມ ມາພັກຜ່ອນ ມາຖ່າຍຮູບ. ຫຼາຍໆຄົນທີ່ວ່າມາແຂວງອຸດົມໄຊນີ້ຕ້ອງໄດ້ມາ. ຖ້າມາແຂວງອຸດົມໄຊແລ້ວບໍ່ມາທ່ຽວວັດພູທາດ ກໍຖືວ່າມາບໍ່ຮອດ ວ່າຈັ່ງຊັ້ນເດ້. ອັນນີ້ກໍຄືບັນຍາກາດນັກທ່ອງທ່ຽວ ເພິ່ນກໍຈະມາຖ່າຍຮູບເປັນທີ່ລະລຶກໄວ້ເນາະ ວ່າຄັ້ງໜຶ່ງເຄີຍໄດ້ມາ. ອັນນີ້ມາອີກບໍລິເວນດ້ານມຸມໜຶ່ງພີ່ນ້ອງ ກໍຈະເປັນຮາວກຳແພງ ແລະກະຖານເປັນດອກກີບບົວເຊັ່ນດຽວກັນ. ໃຫ້ພີ່ນ້ອງໄດ້ເບິ່ງ ງາມຫຼາຍ. ເປັນພະທາດສູງ 18 ແມັດ ຖານແຕ່ລະດ້ານຫັ້ນເທົ່າກັນເນາະ 18 ແມັດ ຄວາມສູງກໍ 18 ແມັດ. ແລະໃນມຸມແຕ່ລະອັນດ້ານກໍຈະມີພະທາດນ້ອຍ ພະທາດນ້ອຍ ແລະບໍລິເວນດ້ານນັ້ນກໍເປັນພະພຸດທະຮູບອົງໃຫຍ່ ທີ່ເອົາໄວ້ໃຫ້ກັບຊາວລາວ ຊາວພຸດທະສາສະໜາມາສັກກາລະບູຊາພີ່ນ້ອງ. ເປັນພະພຸດທະຮູບອົງໃຫຍ່ ໂອ້ ງາມຫຼາຍ. ແລ້ວກໍເປັນບໍລິເວນດ້ານລານວັດດ້ານລຸ່ມ ທາງດ້ານນັ້ນກໍຈະມີຕົ້ນໂພ ມີຕົ້ນໂພ ແລ້ວກໍມີພະພຸດທະຮູບປາງສະມາທິ ນັ່ງຢູ່ເນາະ. ເດ້ ຟາກນີ້ກໍເຊັ່ນດຽວກັນ ເປັນຕົ້ນໂພ ແລະນີ້ກໍເປັນຮາວຂັ້ນໄດ ຮາວຂັ້ນໄດເປັນຮູບປັ້ນພະຍານາກ ທາດ້ວຍສີທອງພີ່ນ້ອງ. ໂອ້ ງາມຫຼາຍ. ອັນນີ້ແມ່ນພະພຸດທະຮູບອົງໃຫຍ່ ໃຫຍ່ຫຼາຍ. ຄຳເກັ່ງຕ້ອງໄດ້ຖ່າຍມຸມໄກ ບໍລິເວນດ້ານລານວັດອັນນີ້ນະເນາະ. ນັກທ່ອງທ່ຽວກໍຈະນິຍົມມາຖ່າຍຮູບ ມາໄຫວ້ ມາສັກກາລະບູຊາ ມາຂໍພອນຢູ່ທີ່ສະຖານທີ່ດັ່ງກ່າວນີ້. ຟາກດ້ານນີ້ກໍຈະມີເປັນຮູບປັ້ນກຳແພງຝາຜະໜັງເນາະ. ກໍເປັນການເຮັດບຸນ ຊິເຮັດບຸນເຮັດສິນກິນທານ ຢູ່ເທິງສະຫວັນ ເທວະດານາງຟ້າ ມີການຕໍ່ສູ້ໃນສະໄໝບູຮານ ເນາະ. ອັນນີ້ການອີ່ຫຍັງຢູ່ໃນວັງ ກະເປັນສິລະປະແບບລາວໆ ພີ່ນ້ອງ ແລ້ວກະການຟັງທຳມະເທດສະໜາ. ແລ້ວບໍລິເວນດ້ານນີ້ກະຈະແມ່ນກອງເພນ ກອງເພນທີ່ວ່າເອົາໄວ້ເຮັດບຸນເຮັດສິນ ຫຼືວ່າກິນເຂົ້າເນາະ ກິນເຂົ້າໂມງ 11 ໂມງ ເພິ່ນກະຈະຕີກອງແບບວັດອື່ນ. ອັນນີ້ ດ້ານນີ້ກະແມ່ນບ່ອນໄວ້ສ່ຽງຊີເນາະ ໄວ້ສ່ຽງຊີ ສ່ຽງຊີແລ້ວກະສັ່ນໆໆ ກັບໄມ້ນີ້ຖືກໃບ ແລ້ວກະຈັບເອົາ ແລ້ວກະອ່ານເນື້ອໃນໃນໃບສ່ຽງຊີ ແລ້ວກະຄັນຜູ້ໃດຢາກບໍລິຈາກຄ່າໃຊ້ຈ່າຍຕ່າງໆ ຊ່ວຍວັດ ກະຈະແມ່ນທາງດ້ານນີ້ເນາະ. ອັນນີ້ກັບມາເບິ່ງພະພຸດທະຮູບອົງໃຫຍ່ຢູ່ທີ່ວັດ. ອັນບັນຍາກາດນີ້ກະເປັນໂມງທ້າຍໆແລງ ກະຊິມືດໆແດ່ ແຕ່ວ່າຄຳເກັ່ງກະຊິພະຍາຍາມບັນທຶກບັນຍາກາດ. ອັນນີ້ແມ່ນຮູບປັ້ນຍາແມ່ທໍລະນີ ກຳລັງປັ້ນມວຍຜົມພີ່ນ້ອງ. ອັນນີ້ປັ້ນຍາແມ່ທໍລະນີ ແລ້ວກະມີຮູບປັ້ນພະຍານາກຢູ່ທີ່ຖານຂັ້ນໄດດ້ານລຸ່ມຂຶ້ນໄປຫາພະພຸດທະຮູບອົງໃຫຍ່. ໂອ້ ໃຫຍ່ຫຼາຍ ໃຫຍ່ຫຼາຍ ແລ້ວກະງາມຫຼາຍພີ່ນ້ອງ. ແລ້ວກະບໍລິເວນລານວັດ ເຮົາໄປເບິ່ງທາງດ້ານຫຼັງຂອງວັດ ກະຈະເປັນລັກສະນະຄ້າຍໆກັນເບິດ ເປັນຂັ້ນໄດຖານ ແລ້ວກະມີພະພຸດທະຮູບອົງໃຫຍ່ພີ່ນ້ອງ. ອັນນັ້ນກະຈະເປັນບໍລິເວນສິມຂອງວັດ ທີ່ວ່າເອົາໄວ້ເຮັດພິທີກຳທາງສາສະໜາຕ່າງໆເນາະ ເປັນໄຫວ້ພະ ໄຫວ້ພະໃນແຕ່ລະແລງຂອງຄູບາພະສົງ. ແລ້ວກະບໍລິເວນດ້ານນີ້ກະຊິແມ່ນປະຕູດ້ານລົງ ມີຂັ້ນໄດພ້ອມ. ດຽວພວກເຮົາໄປເບິ່ງພ້ອມກັນ. ອັນຄຳເກັ່ງມານີ້ແມ່ນຄຳເກັ່ງຍ່າງຂຶ້ນມາພີ່ນ້ອງ ຕັ້ງແຕ່ພຸ້ນ ຕັ້ງແຕ່ຖານ. ອັນນີ້ບໍລິເວນດ້ານຂັ້ນໄດຂຶ້ນ. ບັນຍາກາດນີ້ຮົ່ມເຢັນສະບາຍ ລົມເຢັນວອຍໆຕະຫຼອດ ກະຈະເໝາະສົມກັບເປັນສະຖານທີ່ພັກຜ່ອນຢ່ອນໃຈ ມາສັກກາລະບູຊາພະພຸດທະຮູບ ມາສັກກາລະບູຊາພະທາດດັ່ງກ່າວເນາະ. ຊາວເມືອງແຂວງອຸດົມໄຊເພິ່ນກະຈະນິຍົມມາສະຖານທີ່ດັ່ງກ່າວນີ້ ບໍ່ວ່າຈະເປັນຕັ້ງແຕ່ເຊົ້າຈົນຮອດທ້າຍໆແລງພຸ້ນແຫຼະ ຄືບັນຍາກາດຕອນນີ້ ຕາເວັນກຳລັງຈະຕົກດິນ ກະຈະບໍ່ມີຫຍັງຫຼາຍ. ດຽວເຮົາໄປເບິ່ງຖານຂອງພະພຸດທະຮູບອົງໃຫຍ່. ຄືຄຳເກັ່ງສັງເກດເຫັນວ່າມີພະພຸດທະຮູບປະຈຳວັນເກີດ. ແມ່ນແລ້ວເນາະ ອັນນີ້ພະພຸດທະຮູບປາງສະມາທິ ປາງສະມາທິ ຫຼືວ່າປາງຕັດສະຮູ້ ພະປະຈຳວັນເກີດຜູ້ທີ່ເກີດວັນພະຫັດ. ອັນນີ້ພະພຸດທະຮູບປາງອຸ້ມບາດ ປາງອຸ້ມບາດກະແມ່ນພະພຸດທະຮູບປະຈຳວັນພຸດ. ພະພຸດທະຮູບປາງປະລິນິບພານເນາະ ປາງໄສຍາດ ບາງຄົນກະເອີ້ນວ່າປາງໄສຍາດ. ແລ້ວນັ້ນກໍແມ່ນພະພຸດທະຮູບປາງຫ້າມຍາດ ປະຈຳວັນຈັນ. ຜູ້ໃດທີ່ເກີດວັນຈັນກໍຈະນັບຖືພະພຸດທະຮູບນີ້ ພະພຸດທະຮູບ ອໍ ປາງຖວາຍເນດ ພະປະຈຳວັນເກີດຜູ້ທີ່ເກີດວັນອາທິດ ພະພຸດທະຮູບປາງຖວາຍເນດເດ້ເນາະ. ຍັງເຫຼືອ ອັນນີ້ກໍຈະແມ່ນນັກທ່ອງທ່ຽວ ບັນຍາກາດທ່ອງທ່ຽວເພິ່ນມາກາບໄຫວ້ ມາສັກກາລະບູຊາ ພະພຸດທະຮູບປາງນາກປົກ ສຳລັບຜູ້ທີ່ເກີດວັນເສົາ. ພະພຸດທະຮູບປາງລຳພຶງ ສຳລັບຜູ້ທີ່ເກີດວັນສຸກເນາະ. ນີ້ກໍແມ່ນຖານຂອງພະພຸດທະຮູບອົງໃຫຍ່. ໂອ້ ໃຫຍ່ພີ່ນ້ອງ ໃຫຍ່ຫຼາຍ. ແລະນີ້ກໍເປັນບັນຍາກາດລວມໆທີ່ວ່າຢູ່ທີ່ວັດພູທາດ ເມືອງໄຊ ແຂວງອຸດົມໄຊ ທີ່ວ່າຄຳເກັ່ງຂຶ້ນມາເກັບພາບບັນຍາກາດເນາະ. ກໍສະຖານທີ່ກໍຈະບໍ່ມີຫຍັງຫຼາຍ ມີແຕ່ວ່າບໍລິເວນພະທາດ ພູທາດອົງໃຫຍ່ ແລ້ວກະມີຮູບປັ້ນພະພຸດທະຮູບອົງໃຫຍ່ນັ້ນເນາະ. ກໍເປັນສະຖານທີ່ໜຶ່ງທີ່ວ່າໜ້າສົນໃຈຢູ່ທີ່ແຂວງອຸດົມໄຊ. ຜູ້ໃດມີໂອກາດຢ່າລືມມາທ່ຽວ ມາຊົມ ມາສັກກາລະບູຊານຳກັນ. ສຳລັບຄລິບນີ້ພໍສ່ຳນີ້ກ່ອນ ລາໄປແລ້ວ ບາຍບາຍ.